ພັກຜ່ອນໜ້ອຍໜຶ່ງ ພັກຜ່ອນໜ້ອຍໜຶ່ງ. ໂອ້ ເຮັດຄັກອະ ເບົາຄູນນີ້ຢູ່ໄດ້ເລີຍເດ້ສ່ຳນີ້ນະເນາະ ສາລີ. ແຕ່ກີ້ນີ້ເຈົ້າກິນມັນແມ່ນບໍ່? ແລະອັນພໍ່ແມ່ເຈົ້າພາມາໃນເມືອງນີ້ ເຈົ້າຢ້ານບໍ່? ເຈົ້າຢ້ານບໍ່ ຄົນສະໄໝແຕ່ກີ້ນະ ຕອນເຈົ້າບໍ່ຮູ້ຈັກອ້າຍນ້ຳນະ? ບໍ່ຮູ້. ຜູ້ໃດພາເຈົ້າມາ ມາບ້ານໂພນທອງນະ? ອັນຈຸ ຈຸເຂົາຢູ່ຫັ້ນແຫຼະ. ມາລະມາຂໍເຂົ້າ ຫຼືວ່າເອົາຫວາຍ ເອົາຫຍັງມາແລກເຂົ້າ? ນ້ອງກໍຈຸນີ້ ນ້ອງກໍຢູ່ມັນອຸ້ມ ໃຫ້ມັນອຸ້ມ. ແຕ່ກີ້ນະ? ໂດຍ. ຕອນເຈົ້າຍັງນ້ອຍນະ? ເອີ ຍັງນ້ອຍ ນ້ອງຢູ່ແຕ່ກີ້ນີ້ ນ້ອງຢູ່ມັນອຸ້ມ. ກິນເຂົ້າ ບໍ່ໄດ້ກົນມັນ ບໍ່ ຖາມເບິ່ງອີ່ມີຊະ. ໂອ້ ເຈົ້າບໍ່ກິນມັນເນາະເຈົ້າເນາະ? ບໍ່ ບໍ່ໄດ້ກິນມັນ. ກິນເຂົ້າແມ່ນບໍ່? ກິນເຂົ້າ. ໂອ້ ລຸ້ນເຈົ້ານີ້ກິນເຂົ້າເນາະ? ໂດຍ ເຮົາກິນຕະຫຼອດ ເຂົາຢູ່ບ້ານອຸ້ມຫັ້ນ ນ້ອງກິນຕະຫຼອດເຂົ້າ ບໍ່ໄດ້ໄປຂຸດມັນຊິນີ້. ເຂົາມາຊ່ວຍນະ ເຂົາມາຊ່ວຍ ນ້ອງກໍຢູ່ບ້ານອຸ້ມຕະຫຼອດ ຢູ່ບ້ານອຸ້ມ. ຍັງທີ່ທຳ ຈຸອີແພັດ ຈຸອີຈັນ ຈຸອີມີຫັ້ນ ແມ່ມີຫັ້ນ ທີ່ພໍ່ອີຄິງ ກັບແມ່ເຮົາອີມິດ ກັບອັນອີຊີເຫດຕາຍ ຕາຍຢູ່ບ້ານອຸ້ມ ຕາຍແລ້ວ. ໂອ້ ອີຊີຕາຍແລ້ວ. ອີຊີຕາຍແລ້ວ ຕາຍທີ່ເຮິງ ຕາຍຢູ່ບ້ານນາອຸ້ມນະ. ເອີ ຕາຍແລ້ວ. ແບບວ່າຕອນເຈົ້າມາບ້ານຄົນລາວນີ້ ເຈົ້າຢ້ານຄົນລາວບໍ່? ບໍ່ ນ້ອງບໍ່ຢ້ານ. ບໍ່ຢ້ານເນາະ? ບໍ່. ຄົນລາວໃຈດີບໍ່? ໃຈດີ. ເຮົາຢູ່ໄທບ້ານອຸ້ມ ບ້ານອຸ້ມ ໂອ້ 3 ປີປາຍພຸ້ນແຫຼະ. ວ່າ ແລ້ວເຈົ້າກໍໄດ້ໄປຊ່ອຍວຽກເຂົາບໍ່? ຖາງຫຍ້າຖາງຫຍັງກໍໄດ້ໄປຊ່ອຍບໍ່? ປະໂທ ນ້ອງກໍໄປຊ່ອຍ. ໂອ້ ເຂົາເອົາຫຍັງໃຫ້ເຈົ້າ? ເອົາເຂົ້າແດ່ ເອົາເປັດແດ່ ເອົາໝູແດ່ ໄປຢ້ຽງ ບໍ່ໄດ້ໄປໄກເດ້ອ້າຍ ຊ່ຳນີ້ໜຶ່ງ ຊ່ຳຫັ້ນຢູ່. ໂອ້ ຫາກມີສວນສາລີ ເຂົ້າໂພດ ມີນາ ມີທີ່ນ້ຳເຕີຍແຫະ ນ້ອງບໍ່ເຊື່ອ ເຊື່ອທີ່ສາລີ ເຂົ້າໄຮ່ ນານີ້ບໍ່ໄດ້ທັນເຮັດເທື່ອ ທີ່ອັນປີ 3 ປີນ້ອງກໍຈຸນັ້ນເຂົາມາໄຖນາ ແລ້ວຢູ່ເຮິງຫຼາຍປີຫຼາຍວັນນີ້ ຢູ່ດົນ ຢູ່ບ້ານນາອຸ້ມຫັ້ນນະ ຈຸ ອັນຈຸຜູ້ອ້າຍອີຄູນນະ ຢູ່ບ້ານນາອຸ້ມ ເຂົາວ່າ ເຂົາໄດ້ຍິນແມ່ອີມີບອກວ່າ ແມ່ຍ່າມີບອກວ່າ ເຂົາວ່າຍັງລູກສາມ ຫົກຄົນ ເຈັດຄົນນະ ເຂົາຢູ່ບ້ານປົງສັກ ເຂົາຢູ່ ໂອ້ ໄປບ້ານນາກອງນີ້. ຢູ່ປົງສັກກໍມີ? ຢູ່ບ້ານປົງສັກຫັ້ນກໍມີ. ລູກໃຜ? ລູກອີມີຫັ້ນແຫຼະ. ໂອ້ ລູກອີມີ ຢູ່ນາສັກກໍມີ. ຢູ່ບ້ານຕິໄກ ເຂົາວ່າຢູ່ບ້ານປົງສັກ ແລ້ວນ້ອງຢູ່ບ້ານອຸ້ມຫັ້ນ ນ້ອງໂລະໄປປ່າ ນ້ອງໂລະໄປປ່າແລ້ວເຈີະອັນໄປຄົບກັນຢູ່ ອັນ ຫຍັງກໍຊື່ແມ່ເຖົ້າຫັ້ນ ເຂົາເຈີແມ່ເຖົ້າ ເຂົາເຮັດທຶນອັນແປະອັນແຄມນ້ຳນະ ເຂົາວ່າ ໂອ້ ບໍ່ມີເຂົ້າ ຢູ່ນີ້ເພິ່ນບໍ່ແພງຫຍັງບໍ່ພຽງ ບໍ່ມີເຂົ້າກິນ ໄປຂຸດທີ່ມັນເອົາມາເຜົາກິນ ນ້ອງເຈີຢູ່ຫັ້ນ ນ້ອງ ເບິ່ງໄມ້ອັນນີ້ຫັກ ວ່າຊິເດີຊິກິນປານນີ້ ໄປຢູ່ນຳເຮົາ ບໍ່ຢູ່. ໂອ້ ຢູ່ບ້ານບໍ່ໃຫ້ມັນຮ້ອນ. ຫັກນີ້ມັນໜຶ່ງ. ໂອ້ ລູກແມ່ເຖົ້າມີ? ລູກມີ. ໂອ້ ດຽວນີ້ຍັງຢູ່ປ່າ ຫຼືຢູ່ບ້ານ? ຈັກ ປີນີ້ແຮບໍ່ເຫັນອ້າຍ ບໍ່ເຫັນກັນ. ໂອ້ ບໍ່ຄົບກັນອ້າຍ. ບໍ່ຄົບກັນເລີຍບໍ່? ໂດຍ. ຊື່ຫຍັງລະ? ຊື່ບຸນມີ. ຊື່ບຸນມີ. ໂດຍ. ຜູ້ຊາຍຜູ້ຍິງ? ຜູ້ຍິງ. ຜູ້ຍິງຫວາ? ເອີ ຜູ້ຍິງ. ໂອ້. ກໍວ່າໄດ້ຍິນແມ່ເຖົ້າຫັ້ນບອກວ່າ ເຮົາຍັງລູກ 10 ປາຍຄົນ. ໝູ່ຫັ້ນ ຜູ້ຊາຍສີ່ ແມ່ຍິງຫ້າ ໄມ້ໃຫຍ່ຂຶ້ນນີ້ນະ ເຈັດຄົນ ຢູ່ບ້ານປຸງສັກ. ເບີຫຼາຍໆເນາະ. ແລ້ວນ້ອງນີ້ຢູ່ບ້ານອຸ້ມຫັ້ນ ນ້ອງໜີມາຢູ່ບ້ານອຸ້ມຫັ້ນ. ສາວລີຖາມແດ່ ສາວລີຢູ່ປ່າບັດນີ້ນະ ຜີບໍ່ເຄີຍຫຼອກບໍ່? ໂອ້ ຕິກາຍ ນ້ອງໄປເລາະປ່າພຸ້ນນີ້ ມີໂອ້. ຈັ່ງໃດ ມັນເປັນຈັ່ງໃດ? ມີ ມັນເປັນແບບໃດ ຜີຫຼອກນະ? ມີຜີ ມີອັນນີ້ ມີນັ້ນ ນ້ອງຢ້ານ ນ້ອງແລ່ນໄປ. ມຶງເຄີຍເຫັນບໍ່? ຊອດອັນໄທບ້ານນັກ ໄທບ້ານນັກປ້ອງນີ້ ບ້ານຊຸມທອງນີ້. ກູຢ້ານ. ແລ້ວກໍນ້ອງແລ່ນໄປຊອດອັນ ມັນເປັນອັນນ່າ ສາວລີເຫັນໂຕແບບໃດ? ເນາະ ບໍ່ເຫັນ ມັນຕີ ໄດ້ຍິນສຽງບໍ່? ໄດ້ຍິນສຽງບໍ່? ໄດ້ຍິນສຽງ. ມັນວ່າຈັ່ງໃດ? ນ້ອງຢ້ານ. ບໍ່ ນ້ອງໄດ້ຍິນສຽງຈັ່ງໃດເກາະ? ໄດ້ຍິນສຽງເຂົາຟາດໄມ້ ຟາດກະແຕ ຟາດໄມ້ເຫ້ຍ ໄມ້ບົງ. ນ້ອງຟັງ ນ້ອງລິບ. ໂອ້ ໄດ້ຍິນສຽງແບບລົມພັດບໍ່? ເນາະ. ແຕ່ວ່າໄດ້ຍິນສຽງແບບວ່າ ປອກໆໆໆໆ ບໍ່ ຫຼືຈັ່ງໃດ? ໄດ້ຍິນສຽງແບບໃດ? ສຽງຢູ່ຄືຜີຫັ້ນແຫຼະ ປີກາຍນ້ອງຢ້ານແລ່ນ ຕົວເອີ ຕົວເອີ ແລ່ນຢູ່ບ້ານ ຢູ່ມັນອາອຸ້ມ. ໂອ້ ປີກາຍນ້ອງກິນເຂົ້າຕະຫຼອດ. ຂ້ອຍຢາກຮູ້ວ່າເວລາເຈົ້ານອນ ເຈົ້າຝັນຢູ່ບໍ່? ຝັນ ໂອ້ ຝັນວ່າຈັ່ງໃດ? ຝັນໄປຫາຜີ ຢ້ານແລ້ວກໍລຸກຕື່ນ ແລ້ວກໍເອົາເຂົ້າເຊີ ເອົາແອບເຂົ້າເຊີຫັ້ນ ເອົາເຂົ້າກິນເຊີ ດິບມາ ຄືເຮົາຊິງເບິ່ງອັນ ບໍ່ຄືບ້ານນີ້ ບ້ານຈຸງທອງນີ້. ໂອ້ ເຈົ້າກໍຢ້ານເນາະ. ເອີ ຢ້ານ. ບໍ່ເວົ້າ ກູຍິງໄດ້ໝູ່ຫັ້ນ. ໂອ້ ຄິດວ່າເຈົ້າບໍ່ຢ້ານ. ທີ່ພີ່ຊາຍເຂົາວ່າບໍ່ຢ້ານ ທີ່ຜູ້ຍິງຢ້ານລິບ. ເຈົ້ານອນຢູ່ຕູບນ້ອຍເຈົ້າຕະກີ້ນີ້ ເຈົ້າບໍ່ເຄີຍໄດ້ຍິນບໍ່? ເອີ ບໍ່ໄດ້ຍິນຫຍັງແມ່ນບໍ່? ບໍ່ໄດ້ຍິນ ຕິລົມພັດແຕ່ມື້ເວັນແຮລົມ. ເຄີຍມີແນວມາດູດໂປຣຕີນບໍ່? ບໍ່. ບໍ່ເຄີຍ. ບໍ່ເຄີຍ. ໂອ້ ລາວນອນຜູ້ດຽວເດ້ຢູ່ໃນປ່ານີ້ພີ່ນ້ອງ. ສະໄໝຕະກີ້ເນາະ ເຈົ້າຢູ່ຜູ້ດຽວເນາະ. ໂດຍ. ເຮົາຢູ່ມັນອຸ້ມ ພໍ່ແມ່ເຮັດຕົວ ເຮັດວຽກບໍ່ລ້ອນ ເຮັດວຽກບໍ່ລ້ອນ ແລ້ວກໍຍ້າຍໄປວັກໄປແຕ່ມື້ຄືນ. ລັກໜີໄປແຕ່ມື້ຄືນ. ເຈົ້ານະລັກໜີ? ບໍ່ ຈຸອັນແມ່ເຮົາອີມິດ ກັບອັນພໍ່ອີຄິງ ກັບອັນແມ່ອີຊີຫັ້ນ. ແມ່ອີຊີນີ້ມັນຕາຍ ຕາຍແລ້ວ ຕາຍຢູ່ບ້ານ ມັນນາອຸ້ມພຸ້ນແຫຼະ ຕາຍ. ຕາຍແລ້ວກໍເຂົາກໍໜີໄປແຕ່ມື້ຄືນ. ນ້ອງນອນຫັ້ນ ແລ້ວລຸກຕື່ນແງນເບິ່ງບໍ່ມີ. ພໍ່ແມ່ເຂົາລັກໄປແຕ່ມື້ຄືນ. ຍັງແຕ່ເຈົ້າຜູ້ດຽວ? ຍັງເຮົາຜູ້ດຽວ. ແລ້ວເຫັນອັນອີຊີ? ແລ້ວເຫັນອີຊີຫັ້ນ ເຮົາບອກວ່າຢູ່ນີ້ບໍ່ຢູ່ ແມ່ເຖົ້າຈະໄປແລ້ວ ເອົາເຂົ້າ ເອົາເປັດ ເອົາໝູໄປພຸ້ນແຫຼະ ມາ ເຂົາມາ ອອກມາທາງນີ້ ເຂົາອອກມາທາງນີ້ໄປ ຄົບກັນອີມີ ຄົບກັນອີມີກັບອັນອີແພດກັບອີເຈັນ ອີເຈັນກັບອີແພດເຂົາຢູ່ປ່າແຕ່ໄກນະ ໄກແລ້ວ ເຂົາຢູ່ປ່າ. ພໍ່ແມ່ຕາຍແລ້ວເດີ ຕາຍແລ້ວເດີ ຢ້ານແລ້ວເດີ ກູຮ້ອງເຊີເຂົາມາຫາກູ ອ້າວ ເຂົາໄດ້ເຈີ ໄປຮອດເຮືອນເຂົາກໍຍັງມາຫາ. ໄດ້ຍິນຂ່າວວ່າເຈົ້າຢາກເຂົ້າປ່າຄືນ ບໍ່ແມ່ນຕິ? ບໍ່ແມ່ນ. ເຂົາຍັງມາຫາ. ບໍ່ແມ່ນແມ່ນບໍ່? ບໍ່ແມ່ນ. ເຈົ້າບໍ່ໄປແລ້ວເນາະ? ບໍ່ໄປ. ຜົວກໍມີແລ້ວເນາະ ເຮືອນກໍມີແລ້ວ ເຮືອນກໍມີ ລູກກໍມີແລ້ວ ດິນກໍມີແລ້ວ ດິນກໍມີ. ໄປປ່າແລ້ວເຫງົາເດ້ ໄປປ່ານະ. ໄປປ່າເຫງົາ. ລູກເຈົ້າ ເຈົ້າບໍ່ຢາກໄປນຳ ມາຢູ່ນຳບໍ່? ໄປປ່າພຸ້ນແຫຼະ. ເຂົາບໍ່ຢາກມາຢູ່ພີ້ບໍ່? ບໍ່ ເຂົາເວົ້າແລ້ວ ເຂົາບໍ່ຢາກຢູ່. ຢູ່ພຸ້ນເຂົາເຮັດຫຍັງແດ່? ເຂົາໄປເລາະຫຼິ້ນຊື່ແຫຼະ ເຂົາໄປເລາະຊອກນີ້ຊອກ ຍອດບຸນຍອດໄຫວ້ນີ້ ເຂົາເບິ່ງເຫັນເຂົາຕັດເອົາມາ ເອົາມາຈີ່ ມາຈີ່ກິນອີຫັ້ນ ເຂົາກໍເລາະ ເຂົາຢາກຫຼັບເຂົາກໍຫຼັບ ອັນເຂົາບໍ່ຢາກຫຼັບເຂົາກໍໄປເລາະຫຼິ້ນ ຈົກປູຈົກປາ ເອົາມາຕົ້ມຫັ້ນ ເອົາເກືອ ເອົາໝາກເຜັດ ເອົາແຕງຫົວເຊີຫັ້ນ ເຂົາກິນ ເຂົາຢາກຫຼັບເຂົາກໍຫຼັບ. ເຂົາຫຼັບແລ້ວຕື່ນມາເຂົາໄປອີກ. ກູນອນບໍ່ຫຼັບມີໝົດ. ກັບເກັບອັນນີ້ 4-5 ໂມງແລງເຂົາມາ ເຂົາກິນມັນ ກິນປູ ກິນປາ ອີ່ມ ເຂົາກໍຫຼັບ ລຸກຕື່ນ ເຂົາໂລະຕີ 2 ຊ້ຳປານນີ້ 4-5 ໂມງເຄິ່ງເຂົາຫຼັບ ອັນນັ້ນ ໂອ້ ເຂົາໂລະໄປ. ເຈົ້າບໍ່ຄິດຮອດບໍ່ຊັ້ນ? ຮັກຄິດຮອດລູກບໍ່ໄດ້ໄປ. ໄປ ອ້າຍ ກິນນ້ຳພີ່ນ້ອງເອີຍ ຊ້ຳ ຊ້ຳ ໄປ ຮອດເວລາແລ້ວ. ໂອ້ ທາງກໍແລ້ວແລ້ວ. ຂອບໃຈສາວລີເດີ ທີ່ເລົ່າປະຫວັດໃຫ້ຟັງນະ. ເລີຍ ອ່ະ ສູ້ໆ ທັນແລ້ວ ເຮົາໄປກິນເຂົ້າ. ໂອ້ ພີ່ນ້ອງ ສູ້ໆ ໝໍຊິທ່ຽງແລ້ວເນາະ ພີ່ນ້ອງ ບຸກຫັ້ນອີກເທື່ອໜຶ່ງເນາະ. ຍ່າງໜ້ອຍໜຶ່ງ ກິນເຂົ້າເພິ່ນວ່ານະ. ໄປ ໄປ ພຸ້ນ ເອກເຈົ້າພຸ້ນ ຢູ່ພຸ້ນລະ ເງືອບງາບ ເງືອບງາບ. ອ້າຍ ສົ່ງປູນ. ເອົາ ອັນຜົວເຈົ້າໄປໃສລະ? ໄປ ໜີໄປເຮືອນແລ້ວ. ໜີເຮືອນແລ້ວ. ຮະ? ໜີເຮືອນແລ້ວ. ອ້າວ ໜີປະເມຍຈັ່ງໃດ? ໄປແຕ່ງກິນ. ເອີ ໄປແຕ່ງກິນຖ້າ. ໂອ້ ຊ່າງເຮັດເນາະ ຜູ້ໜຶ່ງໄປແຕ່ງກິນຖ້າ. ເຮົາບໍ່ເຮີເສຍ ເສຍມັນກໍຈະເບິ່ງມັນ. ໄອ້ນ້ອງເຈົ້າມີຜູ້ໃດເດ້ເກາະ? ໜຶ່ງ ບ່າວຄູນເນາະ. ບ່າວຄູນ ບ່າວເອກ ເອກ ເຈົ້າ ບ່າວນົກເຍີ ນົກເຍີນີ້ເປັນ ນົກເຍີ ເອື້ອຍເຮົາ. ໂອ້ ແມ່ນເດ້ເນາະ. ເອີ ແລ້ວກະເຈົ້າ ເອີ ອັນນີ້ຂອງເຮົາ ແລ້ວກະ ນ້ອງອີຕິກ ຕິກ ໜຶ່ງ ສອງ ສາມ ສີ່ ຫ້າ ບ່າວຍົງ ບ່າວຍົງຫັ້ນ ອີມີ ຂອງອີມີຫັ້ນ ບ່າວຍົງ. ອໍ ແມ່ນເດ້ເນາະ. ໜຶ່ງ ແມ່ບ່າວນູນເນາະ ກົບກັນ. ສອງ ບ່າວຄູນ ສາມ ບ່າວເອກ ສີ່ ສາວລີ ຫ້າ ສາວຕິກ ຫ້າຄົນເນາະ. ອື ຫ້າຄົນ ແມ່ເຖົ້າແດ່ ເຖົ້າໜ້ອຍໜຶ່ງແດ່. ແລ້ວພໍ່ເຈົ້າຊື່ອັນ ຊື່ຫຍັງເກາະຕະກີ້ພໍ່ເຈົ້າ? ພໍ່ນີ້ຕາຍ. ຊື່ຫຍັງເກາະ? ຈັກ ຂ້ອຍບໍ່ຮູ້ ຍັງນ້ອຍ. ໂອ້ ຕາຍແຕ່ຍັງນ້ອຍພຸ້ນນະ. ອື ພໍ່ຕາຍ. ອັນຜູ້ຕົກກົກໄມ້ຫັ້ນຕະວະ ແມ່ນຜູ້ດຽວກັນບໍ່? ບໍ່ແມ່ນ. ບໍ່ແມ່ນນະ. ບໍ່ແມ່ນ ບໍ່ແມ່ນອ້າຍ. ເອີ ຜູ້ຕົກກົກໄມ້ແມ່ນອັນຜົວແມ່ມີເນາະ. ເອີ ຜົວອີມີຫັ້ນ. ເອີ ແລ້ວພໍ່ເຈົ້າຕາຍແຕ່ຕອນເຈົ້າຍັງນ້ອຍ. ຍັງຕາຍ ພໍ່ເຮົານີ້ຕາຍ ຕາຍແຕ່ດົນ ຝັນໃຫ້ປູກເຂົ້າປູກນາຕາຍ ອັນບໍ່ໄດ້ຕາຍໃຫ້ເຫັນ. ພໍ່ເຮົາ ອັນນີ້ຕາຍແລ້ວ ບໍ່ເຫັນຮອດພໍ່ຊ້ຳ. ແຕ່ວ່າອີຄູນນີ້ເຫັນບໍ່? ອື ອີຄູນນີ້ເຫັນ ບ່າວຄູນ ນົກເຍີ ບ່າວເອກ ເຫັນໝົດ. ອ້າວ ຮະ ໃຈເດີ ຂອບໃຈ ອ້າຍ ໂດຍ ຂອບໃຈຫຼາຍໆ ເຈົ້າລີເພິ່ນມາໃຫ້ຂໍ້ມູນເນາະ. ເອົາ ທາງຫ້ອງເດ້ ນີ້. ນີ້ຂອງເຈົ້າ. ລຸຍ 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 ໃກ້ຈະທ່ຽງແລ້ວ. ສາວຕິກກໍໄດ້ ສາວລີກໍໄດ້ເລົ່າເນາະ ຄວາມຫຼັງຄັ້ງອະດີດພີ່ນ້ອງ ບໍ່ເຄີຍເຫັນພໍ່ຊ້ຳ. ກໍຊິເຄີຍເຫັນຢູ່ ແຕ່ວ່າບໍ່ຈື່ເນາະ ພໍ່ນີ້ ເພາະວ່າພໍ່ລາວເສຍແຕ່ລາວຍັງນ້ອຍ. ໂອ້ ແວກຫັ້ນແມ່ນອ່ອນ. ເອົາຈົກຫັ້ນ ເອົາ ນີ້ເອົາຈົກນ້ອຍຫັ້ນ ຈົກເມື່ອກີ້ເຊິ່ງ ຜ້າມັນ ບັດໜຶ່ງນະ ຢູ່ເທິງຜ້າເອົາມັນມາ ຍັງນຳອີກຕິກອັນດວງໜຶ່ງ. ສຳລັບຄລິບນີ້ ບ່າວໄຊຈິດກໍຊິຂໍລາພຽງເທົ່ານີ້ເນາະ. ພົບກັນໃໝ່ EP ຕໍ່ໄປເນາະ. ຂໍຄວາມສຸກໂຊກດີຈົ່ງເກີດແກ່ FC ບ່າວໄຊຈິດເໝິດທຸກຜູ້ທຸກຄົນທີ່ກຳລັງຮັບຊົມຮັບຟັງເນາະ. ຜູ້ໃດໄດ້ເບິ່ງໄດ້ຊົມກໍຢ່າລືມທັກທາຍໃຫ້ກຳລັງໃຈ ຄອມເມັນ ກົດໄລກົດແຊ. ຢູ່ດີມີແຮງເດີ.